ຄອບຄົວຂອງທ່ານນາງ ອາລິສາ ກົມມະສິດ ເປັນອີກໜຶ່ງຄອບຄົວຕົວແບບດ້ານການປູກ ແລະ ປຸງແຕ່ງກາເຟທີ່ມີຄວາມຮູ້, ຄວາມຊຳນານ, ຄວາມດຸໝັ່ນຂະຫຍັນພຽນ, ກ້າຄິດ, ກ້າເຮັດ ແລະ ມີຄວາມອົດທົນພາກພຽນພັດທະນາໃນຮູບແບບອາຊີບຄອບຄົວ, ຈົນກາຍເປັນວິສາຫະກິດກາເຟທີ່ສາມາດສ້າງມູນຄ່າຂອງສິນຄ້າໄດ້ຫຼາຍກວ່າ 1 ຕື້ກີບ, ເຊິ່ງເປັນຕົວແບບ ແລະ ເປັນແຮງບັນດານໃຈໃຫ້ແກ່ຊາວກະສິກອນຫຼາຍໆຄອບຄົວ ກ້າວເຂົ້າສູ່ການຜະລິດເປັນສິນຄ້າ. ສະບາຍດີ, ຂ້າພະເຈົ້າຊື່ນາງ ສຸລິສາ ກົມມະສິດ, ອາຍຸ 27 ປີ, ເປັນເຈົ້າຂອງສວນກາເຟປາກຊ່ອງແດນໜາວ SLS ແລະ ທັງເປັນສວນກາເຟ SLS. ຂັ້ນເລີ່ມຕົ້ນເນາະ ກໍເນື່ອງຈາກວ່າ ໜຶ່ງ ຄວາມຮັກມັກ ແລະ ສອງ ກໍແມ່ນມູນເຊື້ອເຮົາເຮັດສວນ ແລະ ກະການສັ່ງສອນຂອງພໍ່ຂອງແມ່ເຮັດສວນ. ເນື່ອງຈາກປີນັ້ນທີ່ຜ່ານມາວ່າ ກາເຟນີ້ໄດ້ຜົນກະທົບມາຈາກອັນນັ້ນ ການຕົກຕ່ຳ ລາຄາກາເຟຕົກຕ່ຳ ແລະ ຫຼັງຈາກນັ້ນເຮົາກໍເລີຍເລີ່ມຄົ້ນຄິດມາວ່າກາເຟເຮົານີ້ບໍ່ຢາກຂາຍທົ່ວໄປເນາະ ແລະ ຫຼັງຈາກນັ້ນເຮົາຈຶ່ງມາຜະລິດແບຣນ ແລະ ມາສ້າງຕັ້ງເປັນວິສາຫະກິດ ຫຼືວ່າເປັນທຸລະກິດຄອບຄົວ ແລ້ວກະສົ່ງຂາຍຕາມທ້ອງຕະຫຼາດ ແລະກະຮ້ານຄ້າທົ່ວໄປເຈົ້າ. ຄືກາເຟຂອງເຮົາເນາະ ແມ່ນເຮົາຈະເລີ່ມຈາກຂັ້ນຕອນການປູກ, ຂັ້ນຕອນການເກັບກ່ຽວ, ຂັ້ນຕອນການໂປຣເຊສ ແລະ ຂັ້ນຕອນການຄັດແປຮູບຕ່າງໆ ແມ່ນເຮົາຈະເນັ້ນຄຸນນະພາບເປັນຫຼັກ ແລະ ສວນຂອງເຮົາ ແລະ ກະສວນຂອງເຮົາແມ່ນຈະເຮັດເປັນຊີວະພາບເປັນຫຼັກເຈົ້າ ແລະ ລົດຊາດ ແລະ ເອກະລັກຂອງສວນເຮົາຈະແຕກຕ່າງຈາກສວນອື່ນ ເນື່ອງຈາກວ່າເຮົາແນໃສ່ສິນຄ້າໃຫ້ມີຄຸນນະພາບ ແລະ ຄຸນນະພາບອອກສູ່ທ້ອງຕະຫຼາດເຈົ້າ. ຄືຮູ້ແລ້ວແຫຼະວ່າເຮົາເຮັດສວນເນາະ ເຮັດກະເສດ ເຮົາເຮັດເປັນຊີວະພາບ ດັ່ງນັ້ນ ເຮົາບໍ່ໄດ້ໃຊ້ສານເຄມີ ຈຶ່ງເຮັດໃຫ້ບໍ່ວ່າຈະເປັນໂຕເຜິ້ງບໍ ແລະກະສັດ ສິ່ງທີ່ມີຊີວິດອື່ນ ແມ່ນສາມາດຢູ່ຮ່ວມກັນໄດ້ ແລະ ຈະເຮັດໃຫ້ເຮົາໄດ້ນ້ຳເຜິ້ງມາ ເນື່ອງຈາກວ່າເຮົາບໍ່ໄດ້ໃຊ້ເຄມີ ເຮົາໃຊ້ເປັນຊີວະພາບເປັນຫຼັກ ແລະ ໃນລະດູການເກັບກ່ຽວກໍຄືຊ່ວງເດືອນ 3 ເດືອນ 4 ແມ່ນຈະມີນ້ຳເຜິ້ງ ຕອນນັ້ນແມ່ນດອກກາເຟບານ ແລະ ດອກກາເຟບານແລ້ວເນາະ ເຜິ້ງຈະມາຕອມເອົານ້ຳຫວານຂອງດອກກາເຟ ແລະ ເຮົາກໍຈະໄດ້ຜົນປະໂຫຍດໃນເຜິ້ງໄປນຳ ກໍຄືຈະເຮັດໃຫ້ໝາກກາເຟຫັ້ນດົກ ແລະ ເຮົາຈະໄດ້ນ້ຳເຜິ້ງໄປນຳພ້ອມ ຍ້ອນວ່າເຮົາເຮັດສວນແບບຊີວະພາບ. ສ້າງປະໂຫຍດເນາະ ກໍຄືເຮົາໄດ້ສ້າງຜະລິດຕະພັນຂຶ້ນມາເນາະ ເຮົາຕ້ອງໄດ້ອາໄສແຮງງານຂອງປະຊາຊົນຢູ່ແລ້ວ ນັ້ນກໍຄືປະຊາຊົນພາຍໃນບ້ານ ແມ່ນເຮົາຈະມາເປັນພະນັກງານຂອງໂຮງຂົ້ວ ຫຼືວ່າໂຮງຂົ້ວຂອງເຮົາເອງເນາະ ເຮົາອາດຈະຈ້າງເປັນລາຍວັນ ແລະກະເກີດຜົນປະໂຫຍດກໍຄື ໃນເມື່ອມີກອງປະຊຸມພາຍໃນບ້ານ ຜະລິດຕະພັນຂອງເຮົາແມ່ນເຮົາຈະເອົາໄປຊ່ວຍເຫຼືອກອງປະຊຸມ. ຢາກໃຫ້ຜູ້ບໍລິໂພກເນາະ ທຸກໆທ່ານຮັບຮູ້ໄດ້ເລີຍວ່າ ກາເຟປາກຊ່ອງແດນໜາວຈາກສວນສຸລິສາ ແມ່ນເປັນກາເຟທີ່ມີຄຸນນະພາບ ແລະ ປອດໄພ ແລະ ໃສ່ໃຈທຸກຂັ້ນຕອນໃນການຜະລິດ. ເຮົາຈະພັດທະນາຜະລິດຕະພັນເຮົາໄປເລື້ອຍໆ ໃຫ້ມີຄຸນນະພາບ ແລະ ລົດຊາດທີ່ເປັນເອກະລັກສະເພາະໂຕ ແລະ ເຮົາຈະພະຍາຍາມເຂົ້າສູ່ທຸກໆທ້ອງຕະຫຼາດ ເພື່ອໃຫ້ລູກຄ້າທຸກໆທ່ານໄດ້ຊົມຊື້ເຈົ້າ. ການໃຫ້ສຳພາດຂອງທ່ານນາງ ອາລິສາ ກົມມະສິດ ຄອບຄົວຕົວແບບປູກກາເຟ. ຫຼັງຈາກຮຽນຈົບຈາກມະຫາວິທະຍາໄລຈຳປາສັກ ສາຂາກົດໝາຍໃນປີ 2022, ທ່ານນາງ ອາລິສາ ກົມມະສິດ ບໍ່ໄດ້ເລືອກເສັ້ນທາງການເຮັດວຽກຕາມສາຂາທີ່ຮຽນມາ. ລາວກັບເລືອກຫັນກັບຄືນບ້ານເພື່ອສືບຕໍ່ອາຊີບການປູກກາເຟຂອງຄອບຄົວ. ຕະຫຼອດຫຼາຍປີທີ່ຜ່ານມາ, ຄອບຄົວຂອງລາວເຄີຍປູກກາເຟ, ແຕ່ຜົນຜະລິດຍັງບໍ່ດີເທົ່າທີ່ຄວນ, ລາຍຮັບບໍ່ແນ່ນອນ ແລະ ຂາດການປຸງແຕ່ງເພີ່ມມູນຄ່າ. ຈາກການສັງເກດ ແລະ ຄວາມສົນໃຈສ່ວນຕົວ, ຈຶ່ງຕັ້ງໃຈຢ່າງແນ່ວແນ່ວ່າຈະຜະລິດກາເຟໃຫ້ມີຄຸນນະພາບສູງ ແລະ ສາມາດແຂ່ງຂັນໃນຕະຫຼາດໄດ້. ໃນໄລຍະເລີ່ມຕົ້ນ, ລາວໄດ້ທົດລອງປູກກາເຟຈຳນວນ 4,500 ຕົ້ນ ໃນເນື້ອທີ່ 1.1 ເຮັກຕາ ໃນເຂດເມືອງປາກຊ່ອງ, ເຊິ່ງມີພູມິອາກາດທີ່ເໝາະສົມ, ມີສາມສາຍພັນ ຄື ອາຣາບິກາ ກາເຟນ້ອຍ, ໂຣບັສຕາ ກາເຟກາງ, ລິເບີຣິກາ ກາເຟບິກ ຫຼືວ່າກາເຟໃຫຍ່. ໃຊ້ເວລາບົວລະບັດຮັກສາເປັນເວລາ 2 ປີ ກ່ອນຈະໄດ້ເກັບກ່ຽວ. ການປູກກາເຟເປັນວຽກທີ່ຕ້ອງໃຊ້ຄວາມອົດທົນ ແລະ ການດູແລຢ່າງໃກ້ຊິດ, ຕັ້ງແຕ່ການໃສ່ຝຸ່ນ, ການຕັດແຕ່ງກິ່ງ, ການກຳຈັດຫຍ້າ, ຈົນເຖິງການປ້ອງກັນພະຍາດ ແລະ ແມງໄມ້. ຜົນຕອບແທນຈາກຄວາມພາກພຽນ ແລະ ການບໍລິຫານທີ່ຖືກຕ້ອງໃນປີທຳອິດ ສາມາດເກັບກ່ຽວກາເຟໄດ້ 5 ກວ່າໂຕນ, ສ້າງມູນຄ່າເຖິງ 70 ກວ່າລ້ານກີບ. ນັ້ນເປັນຈຸດປ່ຽນທີ່ສຳຄັນທີ່ສຸດ ທີ່ພິສູດໃຫ້ເຫັນວ່າການຜະລິດກາເຟທີ່ມີຄຸນນະພາບ ສາມາດສ້າງລາຍຮັບໄດ້ຢ່າງແທ້ຈິງ. ຈຸດເດັ່ນແມ່ນການນຳເອົາຫຼັກວິຊາການມານຳໃຊ້ຢ່າງເປັນລະບົບ, ຕັ້ງແຕ່ການຄັດເລືອກແນວພັນກາເຟ, ການວາງແຜນຜັງສວນ, ການໃສ່ຝຸ່ນ, ການຕັດແຕ່ງກິ່ງ ແລະ ການຈັດການສວນຕາມມາດຕະຖານ. ສິ່ງສຳຄັນອີກປະການໜຶ່ງຄືການບໍ່ຢຸດຢູ່ພຽງການຂາຍໝາກກາເຟດິບ, ແຕ່ໄດ້ກ້າວໄປສູ່ການປຸງແຕ່ງ ເຊັ່ນ ອິ້ວໝາກຂາວ, ຕາກ, ຂົ້ວ ແລະ ຫຸ້ມຫໍ່ ຈະຊ່ວຍເພີ່ມມູນຄ່າໄດ້ຫຼາຍເທົ່າຈາກການຂາຍວັດຖຸດິບ, ສາມາດພັດທະນາໄປສູ່ການຜະລິດຂາຍຜະລິດຕະພັນສຳເລັດຮູບ, ເຊິ່ງສ້າງລາຍຮັບສູງຂຶ້ນ ແລະ ສາມາດສ້າງວຽກເຮັດງານທຳໃຫ້ກັບຊຸມຊົນ ແລະ ການສ້າງແບຣນເປັນຂອງຕົວເອງໄດ້. ຈາກຈຸດເລີ່ມຕົ້ນຂອງການປູກກາເຟພຽງ 4,500 ຕົ້ນ ສູ່ການຂະຫຍາຍເປັນວິສາຫະກິດຄົບວົງຈອນ ທີ່ສາມາດສ້າງມູນຄ່າຫຼາຍກວ່າ 1 ຕື້ກີບ. ເລື່ອງລາວຂອງທ່ານນາງ ອາລິສາ ກົມມະສິດ ເປັນຫຼັກຖານທີ່ຊັດເຈນວ່າຄວາມຮູ້, ຄວາມອົດທົນ, ພາກພຽນ ແລະ ກ້າຄິດໃນສິ່ງທີ່ແຕກຕ່າງ, ບວກກັບປະສົບການ ແລະ ການບໍລິຫານທີ່ຖືກຕ້ອງ, ສາມາດປ່ຽນອາຊີບກະສິກຳແບບຄອບຄົວ ໃຫ້ກາຍເປັນທຸລະກິດທີ່ສາມາດສ້າງລາຍຮັບໄດ້ຢ່າງມະຫາສານ. ກ່ອນຊິເຂົ້າມາສູ່ການປູກກາເຟນີ້ ກໍຍ້ອນວ່າ ໜຶ່ງແມ່ນມູນເຊື້ອທີ່ພໍ່ແມ່ສອນໃຫ້, ອັນທີສອງມາ ຍ້ອນວ່າຄວາມຮັກມັກໃນກິ່ນຫອມຂອງລົດຊາດກາເຟ ແລະ ຄວາມຫຼາກຫຼາຍຂອງລົດຊາດຂອງກາເຟນີ້ ຂ້າພະເຈົ້າຈຶ່ງໄດ້ຕັດສິນໃຈລົງມາເລືອກປູກກາເຟຢູ່ເມືອງປາກຊ່ອງນີ້. ກໍຊິເລືອກນີ້ດ້ວຍສອງເຫດຜົນ, ອັນໜຶ່ງແມ່ນຂຶ້ນກັບພື້ນທີ່, ພື້ນທີ່ສູງໃນການປູກກາເຟ. ດິນປາກຊ່ອງໃຜກໍຮູ້ວ່າເປັນດິນທີ່ອຸດົມສົມບູນ, ມີຄວາມສູງຈາກໜ້ານ້ຳທະເລ 1,000 ຫາ 1,300 ເປັນດິນພູໄຟ. ຄັນດິນພູໄຟແລ້ວ ເປັນດິນທີ່ມີຄວາມອຸດົມສົມບູນ, ເຮັດໃຫ້ພືດໄດ້ຮັບສານອາຫານຢ່າງຄົບຖ້ວນ. ດັ່ງນັ້ນຈຶ່ງເຮັດໃຫ້ກາເຟເຮົາມີຄວາມອຸດົມສົມບູນ ແລະ ກໍເຕີບໃຫຍ່. ສຳລັບເນື້ອທີ່ປູກແມ່ນ 2 ເຮັກຕາປາຍ, ໃນຈຳນວນຕົ້ນຖືກຢູ່ 9,000 ກວ່າຕົ້ນ. ໃນໄລຍະ 1 ປີນີ້ ເຮົາສາມາດເກັບກາເຟໂດຍສະເລ່ຍແລ້ວ ຖ້າວ່າທຽບໃສ່ຕົ້ນນີ້ແມ່ນຕົ້ນລະ 3 ໂລເຄິ່ງ, ເກັບທັງໝົດຖືກປີໜຶ່ງປະມານ 30 ໂຕນ. ຖ້າວ່າຕົກເປັນລາຍຮັບນີ້ ສະເລ່ຍວ່າຖືກຢູ່ 4 ຫາ 500 ລ້ານ ຕໍ່ປີ ຕໍ່ປີ. ເຈົ້າ. ຖ້າວ່າທຽບໃສ່ເຮັກຕານີ້ແມ່ນເຮັກຕາໜຶ່ງປະມານ 250 ຫາ 300 ລ້ານຕໍ່ປີ. ເຈົ້າ, ທາງສວນເຮົານີ້ເຮົາຈະເນັ້ນໃສ່ພັນກາເຟອາຣາບິກາກັບຕິມໍ, ເນື່ອງຈາກວ່າພັນນີ້ແມ່ນພັນທີ່ວ່າເຂົ້າກັບສະພາບແວດລ້ອມໃນຍຸກໃໝ່. ໃນຍຸກໃໝ່ນີ້ໝາຍຄວາມວ່າສະພາບແວດລ້ອມນີ້ມັນມີການປ່ຽນແປງ, ມີອາກາດຮ້ອນຂຶ້ນ ເນື່ອງຈາກວ່າຫຼາຍໆປັດໄຈ ຄືວ່າປະຊາຊົນກໍມີການຕັດໄມ້ທຳລາຍປ່າເນາະ ແລ້ວກໍຂຶ້ນກັບ ແລ້ວກໍມີຜົນກະທົບຕໍ່ເລື່ອງສະພາບແອລນີໂຍເນາະ ຄືອາກາດຮ້ອນເນາະ. ດັ່ງນັ້ນເຮົາຈຶ່ງໄດ້ເລືອກສາຍພັນນີ້. ແຕ່ມາປັດຈຸບັນນີ້ເຮົາກໍພະຍາຍາມຄັດສັນຫາພັນທີ່ດີຂຶ້ນ ເນື່ອງຈາກວ່າປັດຈຸບັນນີ້ ນັກວິທະຍາສາດ ກໍຄືສູນຂອງກະສິກຳເຮົານີ້ ຢູ່ແຂວງເຮົານີ້ ກໍໄດ້ແປພັນເນາະ ຄືວ່າຄັດສັນພັນທີ່ທົນທານຂຶ້ນ ກໍຄືປັດຈຸບັນນີ້ເຮົາພະຍາຍາມເອົາກາຕິມໍພັນ 88 ແລະກໍ 90 ເຂົ້າມາ ເພາະພັນນີ້ຈະມີຄວາມໂດດເດັ່ນໜ້ອຍໜຶ່ງ ທົນໃນຄວາມຮ້ອນ ທົນລະດູແລ້ງ ແລະກໍທົນພະຍາດ. ພະຍາດໃນທີ່ນີ້ກໍວ່າເລື່ອງພະຍາດໃບຂີ້ໝ້ຽງ ແລະ ພະຍາດແອນແທຣກໂນສ. ແອນແທຣກໂນສນີ້ໝາຍຄວາມວ່າໝາກ ແລະ ຂວັນກາເຟນີ້ເນົ່າ ເຮັດໃຫ້ຜົນຜະລິດເຮົານີ້ເສຍຫາຍ. ສຳລັບວິທີການກຳຈັດນີ້ ເຮົາກໍເນັ້ນໃສ່ຊີວະພາບ, ເຮົາຈະໃຊ້ນ້ຳໝັກຈາກພືດ ໂດຍເອົາກົກກະໂດນ ແລະກໍເອົານ້ຳເຂົ້າ, ນ້ຳໝັກເຂົ້າ ແລະກໍນ້ຳສົ້ມຄວັນໄມ້ປະສົມເຂົ້າກັນ ແລ້ວກໍສີດທຸກໆ 5 ວັນ ຫາ 10 ວັນ ໃນຊ່ວງທີ່ຟ້າຄຶ້ມ. ສຳລັບປຸ໋ຍທາງດິນນີ້ ເຮົາໄດ້ຈາກການໝັກຂີ້ງົວ ຂີ້ໄກ່ ແລະກໍຂີ້ແກບເຜົາ ໝັກໄປໃນໄລຍະໃດໜຶ່ງຕາມເຕັກນິກທີ່ທາງກະສິກຳໄດ້ບອກ ແລະກໍເອົາໄປໃສ່ທາງຕົ້ນ. ເຈົ້າ ເຮົາກໍຮູ້ກັນດີວ່າ ໃນເມື່ອເຮົາບໍ່ໃຊ້ເຄມີເນາະ ລະບົບນິເວດເຮົາມັນຈະດີຂຶ້ນຫຼາຍ. ໜຶ່ງນີ້ແມ່ນເວົ້າເລື່ອງດິນ ດິນຈະດີ ດິນດີ ທັງດິນເນາະ ຊ່ອຍສະໜັບສະໜູນເຮົາຄືຂີ້ກະເດືອນ ດິນດີ ພືດກໍດີ ຂີ້ກະເດືອນແມ່ນໂຕປັບປຸງດິນ. ຫຼັງຈາກນັ້ນແລ້ວກໍມີແມງສັດຕູພືດທີ່ເປັນຕະກູນດີ ຕະກູນດີນີ້ສາມາດໄປກຳຈັດສັດຕູພືດທີ່ເປັນສັດຕູຮ້າຍຕໍ່ຕົ້ນກາເຟເຮົານີ້. ດັ່ງນັ້ນລະບົບນິເວດເຮົາດີແລ້ວ ບາດນີ້ຕໍ່ສຸຂະພາບຂອງຄົນ ຄົນເຮົາຜູ້ໄປຊົມໃຊ້ ຜູ້ຮັກສາສວນກໍມີສຸຂະພາບດີຂຶ້ນ. ໂດຍ ຄືໃນໂຕຂອງຂ້າພະເຈົ້າເອງເນາະ ກໍຄືຈົບຮຽນປະລິນຍາຕີສາຂາກົດໝາຍຢູ່ມະຫາວິທະຍາໄລຈຳປາສັກ. ຢາກໃຫ້ນ້ອງໆທຸກຄົນ ຫຼືວ່າຊາວໜຸ່ມທຸກຄົນ ບໍ່ວ່າຊິເກີດຫຍັງຂຶ້ນ ຢາກໃຫ້ທຸກໆທ່ານ ໄວໜຸ່ມທຸກທ່ານໄດ້ຮັບການສຶກສາ ບໍ່ຈົບຫຼາຍສຸດກໍໃຫ້ຈົບປະລິນຍາຕີ ເພື່ອວ່າມາພັດທະນາຄອບຄົວຕົວເອງໃຫ້ດີຂຶ້ນເລື້ອຍໆ ບໍ່ໃຫ້ປະການສຶກສາ ເພາະວ່າການສຶກສານີ້ເປັນສິ່ງທີ່ສຳຄັນ ເພື່ອເຮັດໃຫ້ຊີວິດຂອງເຮົາເດີນກ້າວຂຶ້ນໄປເລື້ອຍໆ. ຈັ່ງໃດກໍຝາກທຸກທ່ານອຸດໜູນກາເຟປາກຊ່ອງແດນໜາວຈາກສວນສຸລິສາແດ່ເດີ. ເປັນກາເຟຈາກຄົນລາວແທ້ 100% ເລີຍ. ພວກເຮົາເອງ ພວກເຮົາປູກເອງ ເກັບເອງ ແລະ ໂປຣເຊສເອງ ຂົ້ວເອງ ແລະ ຈຳໜ່າຍເອງ. ຫວັງວ່າທຸກທ່ານຈະໄດ້ກິນກາເຟແຊບໆແບບນີ້ເດີ. ຝາກອຸດໜູນແດ່ເດີເຈົ້າ. ມາຮອດປັດຈຸບັນ ແມ່ນໄດ້ຂະຫຍາຍເນື້ອທີ່ປູກກາເຟອອກໄປໄດ້ຈຳນວນ 2.1 ເຮັກຕາ, ຈຳນວນຕົ້ນກາເຟໄດ້ 9,000 ຕົ້ນ ແລະ ມີແຜນທີ່ຈະຂະຫຍາຍເພີ່ມພື້ນທີ່ການປູກກາເຟ, ປູກໄມ້ໃຫ້ມາກ ເພື່ອຮອງຮັບກັບຄວາມຕ້ອງການຂອງຕະຫຼາດໃນອະນາຄົດ. ລາຍຮັບຈາກການຂາຍກາເຟບໍ່ພຽງແຕ່ນຳມາຂະຫຍາຍສວນ ແລະ ພັດທະນາວິສາຫະກິດ, ແຕ່ຍັງຊ່ວຍຍົກລະດັບຄຸນນະພາບການເປັນຢູ່ຂອງຄອບຄົວ, ສ້າງວຽກເຮັດງານທຳໃຫ້ແກ່ຄົນໃນຊຸມຊົນ ແລະ ເປັນແບບຢ່າງໃຫ້ແກ່ຊາວກະສິກອນຮຸ່ນໃໝ່, ເຊິ່ງສະທ້ອນໃຫ້ເຫັນວ່າ ການພັດທະນາອາຊີບກະສິກຳຢ່າງມີວິໄສທັດ ສາມາດນຳໄປສູ່ການສ້າງລາຍຮັບທີ່ມີຄວາມໝັ້ນຄົງ, ເປັນຄວາມພາກພູມໃຈ ແລະ ການພັດທະນາທີ່ຍືນຍົງໃຫ້ແກ່ຄອບຄົວ ແລະ ສັງຄົມລາວໂດຍລວມ.